ມື້ນີ້ເວົ້າເລື່ອງທອງຄຳເດີ ຄຳລົງ ຄຳລົງຊ່ຳເລີຍຈ້າ ຄຳລົງຊ່ຳເລີຍ ລົງເປັນພັນ. ຜູ້ນີ້ເພິ່ນມາເມ້ນວ່າ ຊໍນ້ຳ ຄຳມີແນວໂນ້ມຊິລົງຫຼາຍໆບໍ່ ຫຼືຊິຂຶ້ນໄປທາງໜ້າ? ມີແນວໂນ້ມຊິລົງ ແລ້ວກະມີແນວໂນ້ມຊິຂຶ້ນ. ເມື່ອວານນີ້ເປັນຫຍັງຈຶ່ງຄຳຈຶ່ງຂຶ້ນແບບຂຶ້ນຫຼາຍພິລຶກເປັນປະຫວັດຕິສາດເລີຍ? ນັ້ນກໍຄືພໍ່ໃຫຍ່ສີ ພໍ່ໃຫຍ່ຂ້ອຍເອງ ພໍ່ໃຫຍ່ສີເພິ່ນໄດ້ເກນທອງຄຳເພີ່ມອີກ 3 ຕັນ ເພີ່ມອີກ 3 ຕັນເນາະ 3 ຕັນກໍຄື 3 ໂຕນນັ້ນແຫຼະ. ທອງຄຳກໍເລີຍປືດຂຶ້ນເລີຍຈ້າ ແລ້ວພໍ່ໃຫຍ່ສີກໍເທຂາຍ US ເທຂາຍເງິນດອນເນາະ ແລະ ຫຼາຍໆປະເທດກໍເລີ່ມບໍ່ໝັ້ນໃຈທີ່ຈະເກັບເງິນດອນແລ້ວ. ພວກເຈົ້າຄິດໜັກບໍ່ວ່າ ອັນທີໜຶ່ງຈະເກັບເງິນດອນດີບໍ່ ຫຼື ອັນທີສອງຈະເກັບເປັນທອງຄຳ ຫຼື ຈະເກັບເປັນເງິນກີບ? ຄິດໜັກຄິດຍາກບໍ່ສຳລັບນັກລົງທຶນ? ສ່ວນຊໍນ້ຳແລ້ວບໍ່ໄດ້ຄິດຍາກ ແລະ ບໍ່ລັງເລເລີຍ ທີ່ຈະເກັບທອງຄຳແທ່ງໄວ້ກິນກຳໄລ ເພາະຊໍນ້ຳເຄີຍບອກແລ້ວວ່າ ພາຍໃນ 2 ອາທິດນີ້ ຄຳມັນຈະດີດຂຶ້ນດີດລົງແບບເປັນປະຫວັດຕິການເລີຍ. ແລະ ມື້ວານນີ້ຖ້າຜູ້ໃດຂາຍຄຳນຳຊໍນ້ຳ ກໍສະແດງຄວາມຍິນດີນຳ ພວກເຈົ້າໄດ້ກຳໄລ 1,000 ກວ່າບາດ. ຄັນເຈົ້າຊື້ໃນລາຄາ 52,000 ເຈົ້າກຳໄລ 1,000 ກວ່າບາດ, ເຈົ້າມີ 10 ບາດ ເຈົ້າກຳໄລ 10,000 ກວ່າບາດ, ມັນກະດີກວ່າເຮົາຊິຊື້ມາເອ້ມາຍ້ອງຕົວເອງ ສຳລັບຊ່ວງ 2 ອາທິດນີ້ເນາະ. ຄັນເກີນ 2 ອາທິດນີ້ໄປນະ ເກັບຍາວໄດ້ເລີຍ, ເກັບຍາວໄດ້ເລີຍ, ຄຳຈະເລີ່ມຈຶ້ງແລ້ວ ຖ້າບໍ່ມີສົງຄາມໂລກຄັ້ງທີ 3 ນະເນາະ. ຕ້ອງເບິ່ງເສດຖະກິດບ້ານເມືອງດີໆ. ຄືມື້ວານນີ້ພໍ່ໃຫຍ່ສີເນາະ ພໍ່ໃຫຍ່ສີໄດ້ປະກາດແລ້ວວ່າ ຖ້າປະເທດໃດ ຫາກໃດໆກໍຕາມກັບເມກາ ແລ້ວເປັນການກະທົບມາຫາຈີນ, ຈີນຈະບໍ່ສົ່ງເຄື່ອງໃດໆອອກໄປໃຫ້ປະເທດນັ້ນເລີຍ. ເສດຖະກິດ ແລະ ຫຼາຍໆປະເທດກໍເລີ່ມທີ່ຈະບໍ່ຖືເງິນດອນແລ້ວ, ເທຂາຍເງິນດອນ ແລ້ວກໍມາຊື້ຄຳ, ແລ້ວຄຳມື້ວານນີ້ຈຶ່ງຂຶ້ນປືດໄປແບບຮອດດາວອັງຄານເລີຍ. ຂໍອະນຸຍາດເດີ ໃຊ້ໄມລຸ້ນໃດກະຢ່າ ມັນຕ້ອງໄດ້ຈັບ ສຽງມັນຈຶ່ງຈະແບບຊັດເຈນ. ຖ້າບໍ່ຈັບນະ ສຽງບໍ່ຊັດເຈນພວກເຈົ້າ. ແລະ ຜູ້ນີ້ບອກວ່າ ທ້າຍປີນີ້ຄຳບາດໜຶ່ງ 100,000 ບາດແນ່ນອນ. ຊໍນ້ຳວ່າເປັນໄປບໍ່ໄດ້, ເປັນໄປໄດ້ຍາກ. ອີກ 2 ປີກໍຍັງບໍ່ທັນຮອດ 100,000 ບາດນະ, ມັນເປັນໄປໄດ້ຍາກທີ່ມັນຈະມາຂຶ້ນ 100% ຂະໜາດນັ້ນເນາະ, ມັນເປັນໄປໄດ້ຍາກ. ຂະໜາດນັກວິເຄາະເກັ່ງໆລະດັບໂລກ ເຂົາເຈົ້າກໍຍັງບໍ່ໄດ້ວິເຄາະຂະໜາດນັ້ນ. ເຂົາເຈົ້າວິເຄາະແຕ່ວ່າພາຍໃນ 2 ປີນີ້ ຄຳນີ້ມັນຈະຂຶ້ນຮອດ 70,000 ກວ່າບາດ. ແລ້ວບາງຄົນກໍບອກວ່າ ມີໂອກາດທີ່ຈະຂຶ້ນ 62,000 62,000 ນີ້ນະ ຕົ້ນປີໜ້າອາດຈະມີໂອກາດ ຖ້າເກີດສົງຄາມໂລກນະ, ແຕ່ຖ້າບໍ່ມີສົງຄາມໂລກນີ້ນະ ໜ້າຈະຢູ່ 57,000 ເນາະ, ໜ້າຈະຢູ່ປະມານ 57,000 ແຕ່ 55,000 ນີ້ມີແນ່ນອນ. ສຳລັບມື້ນີ້ຄຳລົງ, ຜູ້ໃດຢາກຊື້ສາມາດຊື້ໄດ້, ແຕ່ຜູ້ໃດທີ່ລໍໃຫ້ມັນລົງເຫຼືອ 51 ກໍສາມາດລໍໄດ້. ຊໍນ້ຳຄິດວ່າມັນຈະລົງ 51 ຢູ່, ມີໂອກາດລົງ. ຜູ້ໃດຢາກກິນກຳໄລ ຢາກກິນກຳໄລ ຢາກກິນກຳໄລເນາະ, ລໍຖ້າ 51 ແລ້ວກົດຊື້ໄດ້. ແຕ່ສຳລັບຜູ້ໃດທີ່ຄິດວ່າ ມື້ນີ້ມັນລົງ 52 ແລ້ວ ຂ້ອຍກົດຊື້ເລີຍ, ຂ້ອຍກົດຊື້ເລີຍ ເພື່ອຂ້ອຍຈະໄປເທຂາຍຊ່ວງ 54 ຫຼື 53 55 ກໍສາມາດກົດຊື້ໄດ້. ສ່ວນຜູ້ໃດທີ່ມີເງິນຢູ່ແລ້ວ ແລະ ບໍ່ໄດ້ຮ້ອນເງິນ ສາມາດເກັບຍາວໆໄດ້ເລີຍ, ສາມາດອອມເທື່ອໜ້ອຍ ອອມເທື່ອໜ້ອຍ ອອມເທື່ອໜ້ອຍ ແລ້ວກໍເກັບເທຂາຍຍາວໆ ຊ່ວງ 55,000 ຫຼື 57,000. ສ່ວນບາງຄົນບອກວ່າ ເອົ້າ ຄັນຂາຍໄປແລ້ວມັນກໍຊື້ບໍ່ໄດ້ດອກ. ເຂົ້າໃຈຄຳວ່າເກນກຳໄລບໍ່? ມັນຈະມີເກນກຳໄລໄລຍະສັ້ນກັບເກນກຳໄລໄລຍະຍາວ. ເຮົາຖະໜັດການລົງທຶນໃດ ເຮົາກໍເຮັດແບບນັ້ນເລີຍ. ສ່ວນຊໍນ້ຳຖະໜັດການລົງທຶນແບບເທຣດສັ້ນເນາະ, ຊໍນ້ຳມັກການລົງທຶນແບບເທຣດສັ້ນ ແລະ ກຳໄລງາມ. ຂ້ອຍບອກເລີຍວ່າ ຄັນເຈົ້າມີຄຳ 10 ບາດ ສາມາດເທຣດສັ້ນແບບໄດ້ກຳໄລງາມໆຈຸກໆ ໄດ້ຮອດເດືອນລະ 100 ລ້ານເນາະ ໃນຊ່ວງທີ່ມັນມີການຜັນແປຂອງຄຳແບບນີ້ ໂດຍສະເພາະຊ່ວງ 2 ອາທິດນີ້ ຖ້າຜູ້ໃດເທຣດເປັນນະ ມີ 10 ບາດ ຫຼື 20 ບາດ ພວກເຈົ້າກຳໄລ 100 ລ້ານແນ່ນອນ. ແຕ່ຕ້ອງເກັບ ເກັບຊື້ຍາມມັນລົງ ແລະ ເກັບຂາຍຍາມມັນຂຶ້ນ ສັ້ນໆ ໄດ້ກຳໄລ 500 ບາດກໍຄືເທຂາຍ. ໄດ້ກຳໄລ 500 ບາດເທຂາຍ, ໄດ້ກຳໄລ 800 ບາດເທຂາຍ, ໄດ້ກຳໄລ 500 ບາດ ມີ 10 ບາດໄດ້ 5,000, ມີ 20 ບາດໄດ້ 10,000. ຖ້າກຳໄລ 800 ບາດ ຢ່າງຂີ້ໝູຂີ້ໝາເລີຍເນາະ ໃນຊ່ວງຄຳຂຶ້ນຄຳລົງແບບນີ້ນະ ມີແຫຼະໄດ້ກຳໄລບາດລະ 800 ບາດ ມີ. ແຕ່ຕ້ອງເທຣດເປັນຄືຊໍນ້ຳບອກ. ສ່ວນຖາມວ່າຊໍນ້ຳເທຣດຢູ່ໃນແອັບໃດ, ຊໍນ້ຳກໍບອກແລ້ວວ່າ ໂກນາວ ແລ້ວກໍຢູ່ແອັບໂມໂມ MOO MOO ເຊິ່ງຄົນລາວຍັງບໍ່ສາມາດເທຣດໄດ້ເທື່ອ, ແຕ່ພວກເຈົ້າສາມາດຊື້ຂາຍຢູ່ໃນແອັບຄຳຢູ່ບ້ານເຮົາໄດ້, ແຕ່ມັນຈະບວກລົບ 500,000 ກີບ. ເຖິງຈະບວກລົບ 500,000 ກີບກໍຢ່າ, ພວກເຈົ້າກຳໄລ, ເຫັນບໍ່? ມັນຂຶ້ນມາບາດລະລ້ານປາຍພາຍໃນ 1 ອາທິດ. ມັນຂຶ້ນມາບາດລະເປັນລ້ານໃນເວລາ 3 ມື້, ເຊິ່ງເຈົ້າກຳໄລ 500,000 ກີບ, ເຈົ້າຄູນ 10 ບາດ ເຈົ້າກໍໄດ້ 5 ລ້ານ, ເຈົ້າຄູນ 20 ບາດ ເຈົ້າກໍໄດ້ 10 ລ້ານ. ແລ້ວຄັນເດືອນໜຶ່ງເຈົ້າຂາຍສາມເທື່ອ ເຈົ້າກໍໄດ້ 30 ລ້ານ. ຄັນເຈົ້າຮູ້ຊື້ຮູ້ຂາຍນີ້ນະ, ມັນລົງມັນຂຶ້ນ ແລ້ວເຮົາຮູ້ຊື້ຮູ້ຂາຍ ໄດ້ກຳໄລ ຈັ່ງໃດກໍໄດ້ກຳໄລເນາະ. ສ່ວນຄົນທີ່ອອມຫຼັກແສນກີບຫັ້ນນະ ຢ່າຟ້າວ, ມັນບໍ່ໄດ້ກຳໄລ. ມັນສົ່ງຂໍ້ຄວາມມາບອກຢູ່ວ່າເຈົ້າໄດ້ກຳໄລ 10,000 ກີບ, ເຈົ້າໄດ້ກຳໄລ 49,000 ກີບ, ແຕ່ມັນຫັກລາຄາຂາຍເທົ່າໃດ? ຊື້ມາແສນກີບ ລ້ານກີບ ມັນເທຣດສັ້ນແບບກິນກຳໄລບໍ່ໄດ້, ຕ້ອງ 10 ລ້ານກີບຂຶ້ນໄປເນາະ, ຕ້ອງ 10 ລ້ານກີບຂຶ້ນໄປ ເພາະມັນມີຄ່າບວກລົບຢູ່ໃນແອັບນະ, ຕ້ອງເຂົ້າໃຈນະ. ຕ້ອງເຂົ້າໃຈວ່າບ້ານເຮົາຊື້ຂາຍເປັນເງິນກີບ, ສະນັ້ນເຂົາຕ້ອງບວກເພື່ອເງິນເຟີ້ຢູ່ 2 ເຖິງ 3 ເປີເຊັນເນາະ. ອັນນີ້ເຮົາບໍ່ດຣາມາ. ຖະໜັດລົງທຶນຢູ່ປະເທດໃດ ລົງທຶນຢູ່ປະເທດນັ້ນ, ຖະໜັດລົງທຶນກັບຫຍັງ ລົງທຶນກັບໂຕນັ້ນ, ຖະໜັດເທຣດສັ້ນກໍລົງທຶນເທຣດສັ້ນ, ຖະໜັດລົງທຶນເທຣດຍາວກໍລົງທຶນເທຣດຍາວ, ຖະໜັດເກັບແບບຍາວໆໄປແບບບໍ່ຮ້ອນເງິນ ກໍເກັບຍາວໆໄປໄດ້ເລີຍ. ແຕ່ບອກແລ້ວບອກອີກ ບອກອີກບອກແລ້ວ, ຖ້າຢາກໄດ້ກຳໄລດີໆ ຢາກໄດ້ກຳໄລຫຼາຍ ແມ່ນໃຫ້ອອມທອງຄຳແທ່ງ, ເຊິ່ງມີທອງຄຳເປັນເມັດ, ມີທອງຄຳເປັນສະຫຼຶງ, ມີທອງຄຳເປັນຈັກກຣາມ ຈັກກຣາມ ມີໝົດ. ແຕ່ຖ້າບໍ່ຮອດ 1 ບາດ ບໍ່ຮອດ 2 ບາດ ມັນຈະມີຄ່າຫຼາຍຢູ່ແລ້ວ, ເຂົາເອີ້ນວ່າຄ່າບລັອກເນາະ. ອັນນີ້ເຮົາກໍຕ້ອງເຂົ້າໃຈ ກ່ອນເຈົ້າຈະເທຣດຄຳນີ້ນະ, ເຈົ້າຈະມາຄອມເມັນນູ້ນນັ້ນນີ້ ໄປຮ້າຍຮ້ານຄຳເຂົາ ໄປຮ້າຍແອັບເຂົາ, ເຈົ້າດຣາມາກະຢ່າ, ເຂົາກໍບໍ່ໄດ້ມາປ່ຽນແປງກັບຄວາມດຣາມາຂອງເຈົ້າ. ສະນັ້ນເປັນນັກລົງທຶນໃຫ້ມັນເປັນ, ຄັນຢາກໄດ້ກຳໄລ. ຄືຊໍນ້ຳນີ້ບໍ່ດຣາມາກ່ຽວກັບແອັບໃດເລີຍ. ຂ້ອຍກະວ່າຊື້ໄດ້ເທຣດໄດ້ຂ້ອຍເທຣດ. ຄືລູກສາວຊໍນ້ຳນີ້ກໍຊື້ຜ່ານແອັບຊື້ຄຳຂາຍຄຳຢູ່ລາວຄືກັນເນາະ. ແຕ່ວ່າຊໍນ້ຳກໍຈະສອນລູກວ່າ ມື້ນີ້ຄວນເກັບຊື້ເດີລູກເດີ ຊື້, ມື້ນີ້ຄວນຂາຍເດີລູກ ຂາຍ. ເຖິງຈະວ່າລົບ 500,000 ກີບກະຢ່າ, ຄັນຊື້ເປັນຂາຍເປັນແມ່ນກຳໄລ, ຊື້ເປັນຂາຍເປັນແມ່ນບໍ່ຂາດທຶນ, ແຕ່ມັນບໍ່ໄດ້ແມ່ນເງິນສຳລອງ. ເຈົ້າຊື້ມື້ນີ້ ມື້ອື່ນ ມື້ຮື ຫຼືອາທິດໜ້າ ເຈົ້າຮ້ອນເງິນທີ່ຢາກຈະໃຊ້ເງິນກ້ອນນັ້ນແລ້ວ, ເຈົ້າໄປຂາຍ ເຈົ້າກໍອາດຈະຂາດທຶນ. ອັນນີ້ມັນເປັນເລື່ອງປົກກະຕິເລີຍ. ສະນັ້ນຢ່າດຣາມາກ່ຽວກັບເລດລາຄາທອງຄຳບ້ານເຮົາກັບທອງຄຳໂລກ ຫຼືທອງຄຳປະເທດເພື່ອນບ້ານ. ຂຶ້ນກັບຄວາມສ່ຽງຂອງເຮົາວ່າເຮົາສ່ຽງໄດ້ຈັກເປີເຊັນ. ຕໍ່ໄປນີ້ຊໍນ້ຳຈະຊື້ຫຸ້ນຂອງທຣຳ. ຜູ້ໃດຈະເວົ້າຫຍັງກະຢ່າ, ຂ້ອຍມີບາເຈັດຢູ່ໃນໃຈວ່າ ຂ້ອຍສາມາດສ່ຽງໄດ້ 80 ເປີເຊັນ. ສ່ຽງໄດ້ 80 ເປີເຊັນຄືຫຍັງ? ຖ້າຫຸ້ນມັນຕົກລົງມາຮອດ 80 ເປີເຊັນນີ້ນະ, ສົມມຸດຊໍນ້ຳຊື້ໜຶ່ງຫຸ້ນ 100 ບາດ, ຄັນມັນຕົກລົງມາແລ້ວຂາດທຶນ 80 ບາດ, ເຫຼືອ 20 ບາດ, ຊໍນ້ຳຍອມຮັບ, ຍອມຮັບໄດ້, ຍອມຮັບໃນຄວາມສ່ຽງນັ້ນໄດ້. ແຕ່ຄັນມັນຂຶ້ນໄປຮອດ 200 300 ເປີເຊັນ, ຂ້ອຍກະໄດ້ກຳໄລເນາະ. ຊໍນ້ຳຈະກົດຊື້ປະມານ 100,000 ຫຼຽນ ແລະ ຂ້ອຍມີຄວາມສ່ຽງຢູ່ 80 ເປີເຊັນ, ນັ້ນກໍຄື 80,000 ຫຼຽນ. ເງິນ 80,000 ຫຼຽນ ຫຼື ເງິນ 100,000 ຫຼຽນຂ້ອຍອາດຈະກາຍເປັນສູນ, ແຕ່ຂ້ອຍສາມາດຮັບຄວາມສ່ຽງນັ້ນໄດ້. ຂຶ້ນກັບການເທຣດຂອງໃຜຂອງມັນເນາະ. ບາງຄົນຮັບຄວາມສ່ຽງບໍ່ໄດ້, ພວກເຈົ້າກໍບໍ່ຕ້ອງຮັບ. ຂ້ອຍສາມາດຮັບຄວາມສ່ຽງໄດ້ 80 ເປີເຊັນ ເພື່ອຈະໄປເອົາຜົນກຳໄລ 200 ເປີເຊັນ ຫຼື 100 ເປີເຊັນ. ໃຜຈະບໍ່ຊື້ກະຢ່າ, ມີຄົນຫ້າມຊໍນ້ຳຫຼາຍວ່າຫ້າມຊື້, ຫ້າມຊື້, ແຕ່ຂ້ອຍຈະຊື້ ເພາະຂ້ອຍສາມາດຮັບຄວາມສ່ຽງໄດ້ 80 ເປີເຊັນ ແລະ ຊໍນ້ຳກໍເອົາເງິນເຢັນມາຊື້ເນາະ, ເອົາເງິນກຳໄລຈາກ ຄືຖາມວ່າເປັນຫຍັງຊໍນ້ຳຈຶ່ງກ້າຊື້? ຊໍນ້ຳເຫັນໝູ່ຢູ່ສິງກະໂປຊື້ຫຼາຍ ແລະ ໃດໆກະຢ່າ, ຊໍນ້ຳຄິດວ່າອິດທິພົນຂອງພໍ່ໃຫຍ່ທຣຳໜ້າຈະຍັງມີຄົນແບບວ່າຊື້ໆຂາຍໆຕາມລາວຫຼາຍຢູ່. ພວກເຈົ້າເບິ່ງແມ, ລາວກ້າວບາດໜຶ່ງຄຳຂຶ້ນ, ລາວກ້າວບາດໜຶ່ງຄຳລົງ, ລາວກ້າວບາດໜຶ່ງຫຸ້ນຕົກ, ລາວກ້າວບາດໜຶ່ງຫຸ້ນຂຶ້ນ. ສະນັ້ນ ລາວອາຍຸຫຼາຍກະຢ່າ, ຊໍນ້ຳຍັງຈະ ຄິດຢາກຈະຊື້ຫຸ້ນຂອງທຣຳຢູ່ ເພາະວ່າຕອນນີ້ມັນຍັງບໍ່ໄດ້ແພງ. ແລະ ມື້ນີ້ຊໍນ້ຳຈະກົດຂາຍບິດຄອຍເນາະ, ຜູ້ໃດຢາກຂາຍກໍຂາຍໄດ້ເລີຍ ເພາະຊໍນ້ຳຊື້ຕອນ 1 ບິດຄອຍ 82,000 ມື້ນີ້ 93,000 ຊໍນ້ຳກຳໄລ 1 ບິດຄອຍປະມານ 11,000 US. ເຊິ່ງຂ້ອຍບໍ່ໄດ້ມີຫຼາຍ, ຂ້ອຍມີປະມານ 5 ບິດຄອຍນີ້ແຫຼະ, ຂ້ອຍກະຊິກຳໄລປະມານ 50,000 ປາຍໂດລາ. ພວກເຈົ້າ ເທຣດຫຸ້ນມັນໄດ້ກຳໄລອີ່ຫຼີໃດ໋, ເທຣດຫຸ້ນ ຫຼືວ່າເທຣດຄຣິບໂຕເນາະ. ສ່ວນຫຸ້ນອີກໂຕໜຶ່ງຫັ້ນນະ ຊໍນ້ຳຫັ້ນຊື້ຫຸ້ນຂອງເທສລາ ແລ້ວກໍຊື້ຫຸ້ນຂອງໂມໂມ ແລ້ວກະຊື້ຫຸ້ນຂອງ DBS ເນາະ, DBS ກໍຄືເປັນຫຸ້ນຂອງທະນາຄານໜຶ່ງຢູ່ສິງເນາະ. ຊໍນ້ຳຊື້ແຕ່ຫຸ້ນດັງໆ ແລ້ວກະມີຫຸ້ນແອັບເປິ້ນໜ້ອຍໜຶ່ງ ແຕ່ວ່າຍັງບໍ່ທັນຂາຍເທື່ອ. ແຕ່ມື້ນີ້ຊໍນ້ຳຈະຂາຍບິດຄອຍ 5 ບິດຄອຍ ຂ້ອຍຈະຂາຍເບິດເລີຍ, ຂ້ອຍຈະຂາຍເບິດເລີຍ ແລະ ກຳໄລ 50,000 ປາຍ. ແລະ ມື້ໃດຄັນມັນລົງມາຢູ່ປະມານ 85,000 ຂ້ອຍຈະກົດຊື້. 85,000 ຂ້ອຍບໍ່ລັງເລ, ຂ້ອຍຈະບໍ່ຖ້າຮອດ 82,000. ຄັນມັນລົງຮອດ 85,000 ຊໍນ້ຳຈະກົດຊື້ເລີຍ ແລະ ມື້ນີ້ 93,000 ກົດຂາຍຈ້າ. ມື້ນີ້ກຳໄລໄປຈຸກໆ 55,000 ຫຼຽນ. ພວກເຈົ້າຄູນ 33 ເບິ່ງດູ. ຈົບການສົນທະນາໃນມື້ນີ້. ມື້ນີ້ກໍກຳໄລໄປຈຸກໆເນາະ ປະມານ 55,000 ຫຼຽນ. ເລີດໄໝ? ເຮັດວຽກແບບງ່າຍໆ ເຮັດວຽກແບບງ່າຍໆ. ເອົ້າ ພວກເຈົ້າ ຂ້ອຍລະບໍ່ໄດ້ຂາຍກາເຟກັບຄໍລາເຈນ ມາອຸດໜູນກັນໄດ້ໄໝ? ອັນນີ້ແມ່ນມາໃຫ້ຄວາມຮູ້ແບບວ່າບໍ່ໄດ້ເງິນບໍ່ໄດ້ຄຳອີ່ຫຍັງໃດເນາະ. ແຕ່ຖ້າຜູ້ໃດຕິດຕາມຊໍນ້ຳ ຊໍນ້ຳຈຶ່ງຈະຕອບຄຳຖາມກັບເດີ. ຜູ້ໃດບໍ່ຕິດຕາມ ຂ້ອຍຈະບໍ່ຕອບຄຳຖາມກັບນະຈ໊ະ. ຝາກຕິດຕາມຊ່ອງໃໝ່ເດີ ຊ່ອງເກົ່າມັນປິວແລ້ວຈ້ະ ມັນປິວແລ້ວ.